ມານທີ່ຈະໄປຊ່ວຍເຂົາ ຍ້ອນວ່າເງິນເຮົາມັນເສຍຫາຍໄປນຳອັນນີ້ເປັນຈຳນວນຫຼາຍເຕີບ. ພະນັກງານລັດເຮົາຊອກເງິນເພື່ອພັດທະນາປະເທດຊາດ ສຸດທ້າຍມາແລ້ວມັນມາຢູ່ໃນຖົງຂອງບຸກຄົນ. ຕົວແທນສະພາຈາກແຂວງຫົວພັນ ເວົ້າໄດ້ຖືກອົກຖືກໃຈຂອງປະຊາຊົນລາວທົ່ວປະເທດຫຼາຍ. ທັກທາຍສະບາຍດີ FC ທຸກໆທ່ານທີ່ເຄົາລົບ ແລະ ນັບຖື ພີ່ນ້ອງຊາວລາວທັງປວງ. ເຮົາໄປຕິດຕາມການເຄື່ອນໄຫວການປະຊຸມສະພາມື້ນີ້ ກະຍັງເດືອດກັນປຸດໆຢູ່ ໃນເມື່ອມີຜູ້ແທນສະພາ ຫຼືວ່າ ສສຊ ຈາກແຂວງຫົວພັນ ຕັ້ງຄຳຖາມກັບໜ່ວຍກວດກາພັກລັດ ບອກວ່າໜ່ວຍກວດກາພັກລັດກວດເຈີກວດເຫັນ ສົ່ງໃຫ້ອົງການທີ່ກ່ຽວຂ້ອງ, ແຕ່ເປັນຫຍັງອົງການທີ່ກ່ຽວຂ້ອງຈຶ່ງບໍ່ຈັດຕັ້ງປະຕິບັດ ເພື່ອຈະດຳເນີນຄະດີ ເພື່ອຈະຍຶດຊັບ ເພື່ອຈະເອົາຊັບຄືນມາເປັນຂອງຊາດ? ໃນເມື່ອເຮັດແນວນີ້ບໍ່ໄດ້, ໜ່ວຍກວດກາພັກລັດ ຫຼື ລັດຖະບານຄວນຈະກວດສອບອົງການທີ່ກ່ຽວຂ້ອງນັ້ນບໍ່? ເພາະຫຍັງຈຶ່ງບໍ່ດຳເນີນຄະດີກັບຄົນຄົນນີ້ ທັງໆທີ່ກວດພົບກວດເຈີວ່າເງິນເອົາໄປ, ລັກໄປ, ໂກງຊາດບ້ານເມືອງໄປ? ເປັນຫຍັງໜ່ວຍງານດັ່ງກ່າວຈຶ່ງບໍ່ດຳເນີນຄະດີກ່ຽວກັບຄົນຄົນນີ້? ຫຼືວ່າມີການຍັດໃຕ້ໂຕະກັນຫຼືບໍ່? ຫຼືວ່າມີການເຮັດວຽກຮ່ວມກັນຫຼືບໍ່? ລົງທຶນຮ່ວມກັນຫຼືບໍ່? ລາວວ່າຈັ່ງຊີ້ ເຖິງມັນຖືກອົກຖືກໃຈອີ່ຫຼີອີ່ຫຼໍ. ລາວບອກວ່ານະ ພະນັກງານລັດສ່ວນຫຼາຍຂຸ້ນຂ້ຽວຫາເງິນ ເພື່ອຢາກເອົາມາພັດທະນາປະເທດຊາດ, ແຕ່ວ່າເງິນດັ່ງກ່າວສຳຜັດວ່າໄປເຂົ້າຖົງຂອງໃຜບາງຄົນວ່າຊັ້ນ, ເຮັດໃຫ້ເງິນບໍ່ມີ, ຊັບສົມບັດຢູ່ໃນຊາດກໍເລີ່ມລ່ອຍຫຼໍໄປຕິກໆ. ໂອ້ໂຫຍ ເຊິ່ງໄດ້ຍິນຄຳນີ້ແລ້ວ ຢາກຍົກໂປ້ໃຫ້, ມີ 100 ໂປ້ກໍຊິຍົກໃຫ້ 100 ໂປ້. ຕົວແທນ ຜູ້ແທນຈາກແຂວງຫົວພັນ ເວົ້າຖືກອົກຖືກໃຈ. ລາວບອກວ່າຕໍ່ນີ້ໄປໃຫ້ໂອນ, ບໍ່ຕ້ອງໃຫ້ໜ່ວຍງານທີ່ກ່ຽວຂ້ອງນັ້ນເຮັດ. ໜ່ວຍກວດກາພັກລັດເຮັດໄດ້ແລ້ວ, ສົ່ງໃຫ້ໄອຍະການເລີຍ, ສົ່ງໃຫ້ສານເລີຍ, ດຳເນີນຄະດີ, ເອົາມາຕິດຄຸກ. ເຮັດແບບນີ້ ມັນຈຶ່ງຈະກຳຈັດພວກທີ່ສໍ້ລາດບັງຫຼວງໄປໄດ້. ລາຍລະອຽດໃຫ້ທຸກຄົນໄປຟັງຈາກປາກຂອງເພິ່ນ. ມີຄຳຕຳໜິຕິຊົມ ຄຳຄິດຄຳເຫັນ ສົ່ງຂ່າວມາໃຕ້ຄອມເມັນ, ໄປຊົມພ້ອມໆກັນເລີຍ. ຂ້າພະເຈົ້າ ສະມາຊິກສະພາແຫ່ງຊາດ ເຂດເລືອກຕັ້ງທີ 8 ແຂວງຫົວພັນ ຢາກຂໍມີຄຳເຫັນແລກປ່ຽນຕໍ່ກັບວຽກງານກວດກາ, ວຽກງານກວດສອບແຫ່ງລັດ. ບົນພື້ນຖານກໍສະແດງຄວາມຊົມເຊີຍຍ້ອງຍໍ ຊົມເຊີຍກ່ຽວກັບຜົນງານຂອງອົງການກວດກາ ແລະ ກວດສອບ ທີ່ໄດ້ເອົາໃຈໃສ່ຈັດຕັ້ງປະຕິບັດໜ້າທີ່ຂອງຕົນເອງໃນໄລຍະຜ່ານມານີ້, ເຊິ່ງສະແດງອອກເຫັນຜົນຂອງການກວດກາກວດສອບ, ເຫັນພະນັກງານລະເມີດກົດໝາຍ ແລະ ຜົນເສຍຫາຍວັດຖຸ ແລະ ເງິນຄຳເປັນຈຳນວນຫຼວງຫຼາຍໃນໄລຍະ 5 ປີຜ່ານມານີ້. ສະນັ້ນນີ້ ຄຽງຄູ່ກັບຜົນງານດັ່ງກ່າວນັ້ນ, ຂ້າພະເຈົ້ານີ້ຢາກມີຄຳເຫັນແລກປ່ຽນຕໍ່ກັບວຽກງານກວດກາ ແລະ ກວດສອບນີ້. ອັນທີໜຶ່ງ ໃນໄລຍະຜ່ານມານີ້ ພວກເຮົານີ້ເຄີຍເວົ້າກັນແລ້ວເນາະ ກ່ຽວກັບວຽກງານກວດກາກວດສອບນີ້ ເປັນວຽກງານສຳຄັນ, ເປັນວຽກງານກວດກາ ແລະ ວັດແທກພະນັກງານຂອງພວກເຮົານີ້ ໃຫ້ໄດ້ເປັນພະນັກງານທີ່ມີຄຸນນະພາບດີ. ແຕ່ວ່າຕົວຈິງແລ້ວ ເຮົາກວດແລ້ວໃນໄລຍະຜ່ານມານີ້ ເຮົາກວດແລ້ວ ເຮົາມອບໃຫ້ອົງການທີ່ກ່ຽວຂ້ອງເປັນຜູ້ແກ້ໄຂ. ແຕ່ຢູ່ໃນນີ້ກໍມີຄຳເວົ້າວ່າ ຖ້າຜູ້ທີ່ໄດ້ຮັບຜົນຂອງການກວດກາກວດສອບນັ້ນ ຫາກບໍ່ແກ້ ຕ້ອງໄດ້ແກ້ກັບຜູ້ບໍ່ແກ້ນັ້ນ. ແຕ່ວ່າມາເຖິງປັດຈຸບັນນີ້ ພວກເຮົາກໍຍັງເຮັດບໍ່ໄດ້ ອັນບັນຫາໂຕນີ້ເນາະ. ຈັ່ງຊັ້ນນີ້ ເວົ້າເລື່ອງວຽກງານກວດກາໃນລັດຖະບານແຕ່ເຮົານີ້ ທຸ່ມເທງົບປະມານໃສ່ວຽກງານກວດກາກວດສອບນີ້ ບໍ່ແມ່ນເລື່ອງທຳມະດາ, ຫຼາຍຕື້ພໍສົມຄວນບັນດາທ່ານ. ແຕ່ເຮົາຊິກູ້ເອົາບັນຫາທີ່ລັດຖະບານເຮົາລົງທຶນນີ້ ຍັງກູ້ໄດ້ໜ້ອຍທີ່ສຸດ. ເມື່ອສະພາບເປັນອັນນັ້ນ ຂ້າພະເຈົ້າວ່າ ຈັກມີຄຳເຫັນແລກປ່ຽນ. ອັນທີໜຶ່ງແມ່ນຢາກໃຫ້ອັນອົງການກວດກາ ແລະ ກວດສອບນີ້ ກວດກັບຜູ້ທີ່ບໍ່ແກ້ ໂຕນີ້ນະ. ມັນເຫດຜົນຫຍັງຜູ້ບໍ່ແກ້ມັນຈຶ່ງບໍ່ແກ້? ມັນມີການພົວພັນກັນແນວໃດ? ເຮົາຄິດວ່າຄັນເຮົາເອົາໃຈໃສ່ຈຸດນີ້ນີ້ ຄິດວ່າຜົນຂອງການກວດກາກວດສອບນີ້ຄືຊິໄດ້ເນາະ. ຈັ່ງຊັ້ນນີ້ ອັນນັ້ນອັນໜຶ່ງ. ອັນທີສອງນີ້ ເວົ້າເລື່ອງບັນຫາການກວດກາບັນຫາໂຄງການ, ເຮົາວ່າກວດກາໂຄງການນີ້ ຫຼາຍໂຄງການຄືພວກເຮົາໄດ້ເວົ້າ ໂຄງການທີ່ມັນມີຜົນກະທົບຕໍ່ສິ່ງແວດລ້ອມ, ຕໍ່ຊີວິດການເປັນຢູ່ຂອງປະຊາຊົນນີ້ ແມ່ນບັນດາໂຄງການທີ່ລະເມີດສັນຍາ, ລະເມີດກົດໝາຍ. ແຕ່ເຮົາກວດເຫັນແຕ່ວ່າໂຄງການອັນນີ້ບໍ່ໄປຕາມກົດໝາຍ, ບໍ່ໄປຕາມສັນຍາ ລະເຊົາ. ແຕ່ເຮົານີ້ຍັງວ່າໃຫ້ກວດເບິ່ງ ໂຄງການທີ່ບໍ່ໄປຕາມສັນຍາ, ບໍ່ໄປຕາມກົດໝາຍ ມັນແມ່ນພະນັກງານຂອງບໍລິສັດບໍ່ເປັນຜູ້ລະເມີດ ຫຼື ພະນັກງານຂອງບໍລິສັດມີການຫຸ້ນສ່ວນກັບພະນັກງານລັດເຮົາ? ກໍຢາກໃຫ້ຊອກຈຸດນີ້ໃຫ້ມັນເຫັນເຫດຜົນ. ເພາະວ່າຜ່ານມານີ້ເຮົາເວົ້າວ່າໂຄງການທີ່ບໍ່ປະຕິບັດສັນຍາ ບໍ່ອັນນັ້ນອັນນີ້ຫຼາຍ, ແຕ່ເຮົາໄປກວດເຫັນແຕ່ໂຕນີ້ ແລ້ວບໍ່ຮູ້ວ່າແມ່ນໃຜເປັນຜູ້ລະເມີດຫັ້ນນະ. ອັນນີ້ຂ້າພະເຈົ້າວ່າ ຈັ່ງຊັ້ນໄລຍະຜ່ານມານີ້ ພວກເຮົານີ້ແມ່ນເອົາໃຈໃສ່ແຕ່ກວດຕໍ່ໆໄປ ແລະ ເຮົາລະບໍ່ກວດໂຕທີ່ເຮົາໄດ້ກວດນັ້ນ. ກໍຢາກໃຫ້ເລັງໃສ່ໂຕນີ້ ເອົາເປັນບົດຮຽນໃນໄລຍະຜ່ານມານີ້ ເວົ້າໝົດຊະແມ່ນ ໂຕນີ້ຄືພວກເຮົາໄດ້ເວົ້າ ມັນເປັນຊຳເຮື້ອມາຫຼາຍສະໄໝແລ້ວ. ສະພາພວກເຮົາກໍເປັນສະໄໝທີ 9 ແລ້ວ, ຕໍ່ໄປອີກ 10 ທີ 10 2026 ນີ້ເລີ່ມໄປຮອດ 2030 ພວກເຮົາກໍຈະເລີ່ມກວດແຕ່ລະປີໄປ. ແຕ່ອັນເກົ່ານີ້ມັນຍັງຈະຄ້າງມາແນວນີ້ເດ້ ບັນດາທ່ານ ຫັ້ນນະ. ອັນນີ້ເຮົາວ່າ ສປປ ລາວເຮົານີ້ຫຍຸ້ງຍາກເລື່ອງບັນຫາເສດຖະກິດ ອີ່ຫຍັງຕ່າງໆ, ເສັ້ນທາງເປ່ເພ, ບໍ່ມີການພັດທະນາ, ບໍ່ມີການປົວແປງ ຫຼື ຊີວິດການເປັນຢູ່ຂອງປະຊາຊົນຖືກໄພພິບັດ, ເຮົາກໍບໍ່ມີງົບປະມານທີ່ຈະໄປຊ່ວຍເຂົາ, ຍ້ອນວ່າເງິນເຮົາມັນເສຍຫາຍໄປນຳອັນນີ້ເປັນຈຳນວນຫຼາຍເຕີບ. ພະນັກງານລັດເຮົາຊອກເງິນເພື່ອພັດທະນາປະເທດຊາດ, ສຸດທ້າຍມາແລ້ວມັນມາຢູ່ໃນຖົງຂອງບຸກຄົນ, ປະເທດຊາດເຮົາລະທຸກ. ບັດນີ້ເຮົາກວດເຫັນແນວນີ້ ເຮົາລະກວດປະກວດປະ ເຮົາລະບໍ່ແກ້. ໃນປັດຈຸບັນນີ້ບໍ່ຕ່າງຫຍັງກັບດັອກເຕີກວດພະຍາດ, ກວດລະບໍ່ປົວ. ພະຍາດນັ້ນມັນກໍບໍ່ດີຈັກເທື່ອ. ອັນນີ້ເປັນບັນຫາສຳຄັນ. ຂ້າພະເຈົ້າຄິດວ່າຢາກໃຫ້ລັດຖະບານນີ້ມາເລັງໃສ່ໂຕນີ້ສາກ່ອນເນາະ. ແລ້ວອັນນັ້ນ ຖັດຈາກນັ້ນ ຄຳສະເໜີນີ້ ຂ້າພະເຈົ້າຢາກສະເໜີນຳລັດຖະບານວ່າ ຫຼື ອົງການກວດກາກວດສອບນີ້ ຄວນຫັນທິດບໍ່? ເຮົາບໍ່ເຮັດວ່າກວດກາ ກວດສອບເຫັນແລ້ວມອບໃຫ້ອົງການທີ່ກ່ຽວຂ້ອງແກ້ໄຂນີ້ ບໍ່ເຮັດແລ້ວບໍ່ແນວນີ້? ເພາະເຮົາເຮັດຜ່ານມາມັນບໍ່ໄດ້ຜົນເລີຍເດ້. ຄວນມອບໃຫ້ອົງການສະເພາະກິດບໍ່? ເພາະວ່າແຕ່ລະແຂວງມັນມີເດ້ອົງການແກ້ໄຂໂຕນີ້. ຖ້າວ່າຊິແກ້ທາງບໍລິຫານ ແມ່ນມອບໃຫ້ອົງການດັ່ງກ່າວນີ້. ຖ້າວ່າຜ່ານການກວດກາ ແລະ ກວດສອບເຫັນວ່າຜູ້ກ່ຽວແມ່ນລະເມີດກົດໝາຍ ກໍຕ້ອງສົ່ງໃຫ້ຂະບວນການຍຸຕິທຳດຳເນີນຄະດີ. ເພາະວ່າເຮົາມີບັນຫາ ເຮົາຮູ້ເລີຍເດ້ ຜ່ານມານີ້ຈັກກີ່ສະໄໝນະ ເຮົາກວດແລ້ວເຮົາມອບໃຫ້ອົງການທີ່ກ່ຽວຂ້ອງແກ້ ມັນບໍ່ແກ້ໄດ້. ກໍຍ້ອນເຮົາບໍ່ກວດກັບຈາອັນຜູ້ມັນບໍ່ແກ້ນັ້ນ ເຮົາລະບໍ່ກວດຜູ້ນີ້ ມັນຈຶ່ງແກ້ບໍ່ໄດ້. ຄັນພະນັກງານທົ່ວໄປນີ້ງ່າຍ ຂໍອະນຸຍາດເດ້ບັນດາທ່ານ ມັນຈະມີແນວນີ້ເດ້. ມັນລະມີແຕ່ເບື້ອງເທິງລົງມາກັບຜູ້ນ້ອຍນີ້ ມັນລະມີສ່ວນກ່ຽວພັນກັນ ມັນລະແກ້ຍາກບັນຫາໂຕນີ້. ຄັນເຮົາຫາກບໍ່ເອົາໃຈໃສ່ບັນຫາໂຕນີ້ໃນປະເທດຊາດເຮົານີ້ ຍາກເດ້ບັນດາທ່ານ. ອັນເຮົາເວົ້າວ່າຊິກ້າວຂຶ້ນສັງຄົມນິຍົມນີ້ນະ ເພາະວ່າດຽວນີ້ຊັບສິນເຮົາທັງໝົດມັນເສຍຫາຍໄປໝົດແລ້ວ. ແຕ່ບັດນີ້ເງິນຄຳແຕ່ເຮົານີ້ກວດເຫັນອັນບ່ອນມັນຢູ່ນະ ແຕ່ເຮົາລະເອົາຄືນບໍ່ໄດ້. ອັນນີ້ທັດສະນະຂອງຂ້າພະເຈົ້ານີ້ ຈະຂໍມີຄຳເຫັນແລກປ່ຽນກັບລັດຖະບານອັນນັ້ນ.